ນະມັດຖຸ ລັດຕະນັດຕະຍັດສະ ຂໍນອບນ້ອມແດ່ອົງສົມເດັດພະຜູ້ມີພະພາກເຈົ້າ ຜູ້ເປັນພະບໍລົມຄູຂອງໝູ່ມະນຸດ ແລະ ເທວະດາທັງຫຼາຍ, ນອບນ້ອມພະວິລາຄະທຳ, ນອບນ້ອມພະອະລິຍະສົງ, ນະມັດສະການພະສົງເຖລານຸເຖລະທຸກອົງ, ຈະເລີນທຳສາມະເນນ ພໍ່ຂາວແມ່ຂາວ ຜູ້ປະພຶດທຳທຸກໆທ່ານ, ສຳລວມກາຍ ສຳລວມວາຈາ ແລະກະສຳລວມໃຈ ເພື່ອຈະຟັງທຳ ນຳເອົາໄປປະພຶດປະຕິບັດ ໃຫ້ໄດ້ເປັນຜົນ ອັນເປັນປະໂຫຍດເກື້ອກູນ ທັງພົບນີ້ ແລະ ພົບໜ້າ ຈົນເຖິງຄວາມໝົດທຸກ ສ້ຽງທຸກໃນວັດຕະສົງສານ. ມື້ນີ້ກໍໄດ້ມາຮ່ວມບຳເພັນສຸຕະປັນຍາ ມາເຫັນພວກເຮົາພາກັນປະຕິບັດ ຂໍອະນຸໂມທະນາສາທຸການ. ການໄດ້ຮ່ວມປະພຶດປະຕິບັດທຳນີ້ຍາກ, ເປັນຂອງທີ່ຫາໄດ້ຍາກເປັນຢ່າງຍິ່ງ. ເພິ່ນວ່າລັດຕະນະອັນປະເສີດທີ່ສູງສຸດນັ້ນເດີ ການໄດ້ເກີດມາເປັນມະນຸດ, ການໄດ້ພົບພະພຸດທະສາສະໜາ, ການໄດ້ຄວາມເຫຼື້ອມໃສສັດທາໃນພະພຸດທະສາສະໜາເປັນສຳມາທິດຖິ, ການໄດ້ບວດໃນທຳວິໄນ, ການໄດ້ປະຕິບັດທຳສົມຄວນແກ່ທຳ. ອັນນີ້ຍາກເປັນຕາມລຳດັບຂຶ້ນມາເດ້. ເກີດມາເປັນມະນຸດນີ້ຫາໄດ້ຍາກຢ່າງຍິ່ງ, ແຕ່ວ່າຍາກຍິ່ງກວ່າການໄດ້ເກີດເປັນມະນຸດ ຄືການໄດ້ພົບພະພຸດທະສາສະໜາ, ກໍຄືເກີດຂຶ້ນມາໄດ້ຂະນະໄດ້ໂອກາດ ທີ່ຢູ່ໃນການສະໄໝມີພະສາສະໜາຂອງພະຜູ້ມີພະພາກເຈົ້າ ຍັງດຳລົງຢູ່ໃນໂລກ. ໂຕນີ້ຍາກຍິ່ງກວ່າໄດ້ເກີດເປັນມະນຸດ, ເພາະພະພຸດທະສາສະໜາເກີດຈາກການຕັດສະຮູ້ສະເດັດອຸບັດຂຶ້ນຂອງອົງພະສຳມາສຳພຸດທະເຈົ້າ. ເພາະສະນັ້ນຈຶ່ງຍາກກວ່າການໄດ້ອັດຕະພາບຄວາມເປັນມະນຸດ. ເຮົາມາເບິ່ງມະນຸດໃນໂລກປັດຈຸບັນນີ້ 8,000 ລ້ານແມ່ນບໍ່? 8 ຕື້ ຫຼາຍລະບໍ່? ພວກເຮົາວ່າຫຼາຍ. ແຕ່ວ່າມະນຸດນີ້ ຖ້າໄປທຽບໃສ່ສັດເດຍລະສານ ຫຼືຢູ່ໃນພົບພູມອື່ນ ບໍ່ທໍ່ສ່ຽວໜຶ່ງ, ບໍ່ທໍ່ຝຸ່ນທຸລີໃນຂີ້ເລັບ. ມະນຸດໃນອຸດຕະລະກຸລຸທະວີບ, ມະນຸດໃນປຸບພະວິເທຫະທະວີບ, ມະນຸດໃນອະມອນໂຄຍານະທະວີບ ແລະ ມະນຸດໃນຊົມພູທະວີບ ຄືພວກເຮົານີ້ ໄປທຽບໃສ່ພວກອະບາຍສັດ ຄົນລະເລື່ອງກັນເລີຍ. ໄປທຽບໃສ່ພວກເທວະດາ ພວກເຮົາກໍມີໜ້ອຍກວ່າ. ຢ່າງມະນຸດໃນຊົມພູທະວີບປັດຈຸບັນ 8 ຕື້, ຖ້າໄປທຽບໃສ່ໃນອະບາຍສັດ ອະບາຍະພູມສີ່ ມີຫຍັງ? ເຜດ, ອະສຸລະກາຍ, ສັດເດຍລະສານ, ສັດນະຮົກ. ບໍ່ຕ້ອງເອົາສັດນະຮົກ, ເຜດ, ອະສຸລະກາຍ, ເອົາສັດເດຍລະສານ. ສັດເດຍລະສານນີ້ມີຈັກຈຳພວກ? ເຮົາຈຳແນກບໍ່ອອກເລີຍເນາະ, ບໍ່ມີຈັກຈຳພວກ. ເອົາຈຳພວກໜຶ່ງນີ້ກໍຫຼາຍກວ່າເຮົາລະ. ເອົາປວກຈັ່ງຊີ້ນະ, ລອງເອົາປວກມາທຽບກັບມະນຸດນີ້, ມົດກໍແຮງຫຼາຍ, ຫຼາຍກວ່າປວກ. ແລ້ວກໍສັດເດຍລະສານອື່ນ ທີ່ທັງຢູ່ໃນນ້ຳ, ໃນບົກ, ໃນອາກາດ. ເພາະສະນັ້ນເຮົາທຽບບໍ່ໄດ້ເລີຍ. ໃນອະບາຍະພູມຍິ່ງຫຼາຍ, ຄື ຄືນະລົກເຜດ. ເພາະສະນັ້ນ ອັດຕະພາບໄດ້ເກີດມາເປັນມະນຸດນີ້ ປະເສີດຍິ່ງນັກ. ການໄດ້ພົບພະພຸດທະສາສະໜາຍາກກວ່ານັ້ນອີກ ບາດນີ້ປະເສີດກວ່ານັ້ນ ນັ້ນ ເພາະວ່າການເກີດຂອງພະພຸດທະສາສະໜາ ຄືການອຸບັດຂອງພະສຳມາສຳພຸດທະເຈົ້າ. ພະສຳມາສຳພຸດທະເຈົ້າບຳເພັນບາລະມີຢ່າງໜ້ອຍສຸດຕ້ອງ 20 ອະສົງໄຂແສນມະຫາກັບ ນັ້ນ. ເມື່ອພະສາສະໜາດຳລົງຢູ່ ພວກເຮົາໄດ້ຂະນະທີ່ມາເກີດ ມີພະພຸດທະສາສະໜາ ໂອກາດນັ້ນຍັງມີ. ທີ່ນີ້ຍາກກວ່າການໄດ້ເກີດມາພົບພະພຸດທະສາສະໜາ ແມ່ນການໄດ້ຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ. ມີສຳມາທິດຖິ ເຊື່ອບຸນ ເຊື່ອບາບ ເຊື່ອກຳ ໂຕນີ້ຍາກກວ່າສອງປະການຂ້າງຕົ້ນ. ເຮົາຈະເຫັນຫຼາຍໆຄົນ ເຖິງວ່າເກີດໃນປະເທດພະພຸດທະສາສະໜາ ແຕ່ບໍ່ມີໂອກາດໄດ້ສັດທາ ບໍ່ເປັນສຳມາທິດຖິ ກາຍເປັນອັນຍະຕະລະທິດຖິ ພາຫິລະທິດຖິ ໄປເຫຼື້ອມໃສ ໄປສັດທາ ໄປເຊື່ອ ນອກຈາກຫຼັກຄຳສອນຂອງພະພຸດທະສາສະໜາ ຍັງເຊື່ອງົມງາຍ ຫຼືເຊື່ອໃນພາຫິລະລັດທິ ຄືເຊື່ອໃນສາສະໜາອື່ນເປັນຕົ້ນ. ນີ້ກໍການໄດ້ພົບພະພຸດທະສາສະໜາວ່າຍາກແລ້ວ, ການໄດ້ສັດທາເຫຼື້ອມໃສໃນພະລັດຕະນະໄຕ, ການໄດ້ສຳມາທິດຖິ ຄືເຊື່ອໝັ້ນຄົງໃນພະລັດຕະນະໄຕ ແລະ ເຊື່ອກຳ ເຊື່ອບຸນ ເຊື່ອບາບ, ໂຕນີ້ຍາກກວ່າ. ອັນຕໍ່ມາບາດນີ້ ຍາກຍິ່ງກວ່າຫັ້ນ ຄືການໄດ້ບວດໃນທຳວິໄນຂອງພະສຳມາສຳພຸດທະເຈົ້າ. ໂຕນີ້ຍາກຍິ່ງກວ່ານັ້ນ. ການທີ່ຈະໄດ້ບວດນີ້ບໍ່ແມ່ນຂອງທຳມະດາເດ້. ເພິ່ນວ່າປະເສີດທີ່ສຸດ. ເພາະສະນັ້ນ ສາມະເນນເດີ ຈົວ ອະທິຖານເອົາ ຢ່າພາກັນໄປສິກ. ພະສົງກໍຄືກັນແຫຼະ ບໍ່ແມ່ນບອກແຕ່ຈົວ. ອົດເອົາ ພວກເຮົາອາຍຸຄາວດຽວ ຈັກໜ້ອຍກໍລົ້ມຫາຍຕາຍຈາກໄປ ຖິ້ມຮ່າງກາຍ ປະສັງຂານ ຄືຮ່າງກາຍເຫຼົ່ານີ້ໄວ້ ບໍ່ໄດ້ຫຍັງເຫຼືອຄ້າງ ບໍ່ເກີນ 100 ປີດອກ. ພວກເຮົາທັງຫຼາຍກໍບໍ່ມີແລ້ວຢູ່ນີ້. ເພາະສະນັ້ນ ອົດເອົາ ທົນເອົາ ຢູ່ໃນທຳວິໄນອັນປະເສີດນີ້ ຢ່າສູ່ໄປແສແຫຼອອກ ສິກອອກໄປເນາະ. ອົດເອົາ ທົນເອົາ ປະພຶດປະຕິບັດທຳ ນີ້ມັນກ່ຽວໂຍງໃສ່ຂໍ້ສຸດທ້າຍນີ້ ຄືປະພຶດທຳສົມຄວນແກ່ທຳ. ຖ້າພວກເຮົາຢາກຢູ່ໃນທຳວິໄນ ດຳລົງຢູ່ໃນພະສາສະໜາ ປະພຶດພົມມະຈັນຕະຫຼອດຊີວິດ ເຮົາຕ້ອງປະພຶດທຳສົມຄວນແກ່ທຳ. ເມື່ອພວກເຮົາປະພຶດທຳສົມຄວນແກ່ທຳ ພວກເຮົາຈະດຳລົງຕົນຢູ່ໃນວິຖີແຫ່ງມັກຜົນ. ວິຖີແຫ່ງມັກຜົນພະນິບພານ ຄືເສັ້ນທາງແຫ່ງອະລິຍະມັກ ຖ້າພວກເຮົາປະພຶດປະຕິບັດທຳຢູ່ໄດ້. ເພາະສະນັ້ນ ຕັ້ງໃຈປະພຶດປະຕິບັດທຳດ້ວຍຄວາມບໍ່ປະໝາດ ເຫັນຄວາມຈິງຂອງໂລກ ເຫັນຄວາມຈິງຂອງຊີວິດ. ສະໄໝໜຶ່ງ ພະຜູ້ມີພະພາກເຈົ້າປະທັບຢູ່ທີ່ວັດພະເຊຕະວັນມະຫາວິຫານ. ຕອນນັ້ນພະເຈົ້າປະເສນທິໂກສົນ ພະອັຍຍິກາຂອງເພິ່ນນີ້ສະຫວັນນະຄົດ. ພະອັຍຍິກາຄືແມ່ເຖົ້າໃຫຍ່ເພິ່ນນະ ແມ່ຕູ້ໃຫຍ່ເພິ່ນເສຍ ໂສກເສົ້າເສຍພະໄທ ໄປໄຫວ້ພະພຸດທະເຈົ້າ. ຂ້າແຕ່ພະອົງຜູ້ຈະເລີນ, ພະອົງຊົງຕັດແລ້ວໜໍວ່າ ສັດທັງຫຼາຍທັງປວງມີຄວາມຕາຍເປັນທີ່ສຸດ, ບໍ່ລ່ວງພົ້ນຄວາມຕາຍໄປໄດ້. ເປັນອັນນີ້ເປັນເລື່ອງຈິງ, ຢ່າງແທ້ໜໍ. ຂ້າແດ່ພະຜູ້ມີພະພາກເຈົ້າ ໄອຍິກາເມພັນເຕ ກາລະກະໂຕ ພະໄອຍິກາຂ້ານ້ອຍນີ້ເພິ່ງທຳກາລະ ຄືຕາຍຈາກໄປ ສິນນາວຸດຖາມະຫັນລະກາ ວີສະວັດສະສະຕິຊາຕິຍາ ນັ້ນນະ. ພະໄອຍິກາຂ້ານ້ອຍເປັນຜູ້ເຖົ້າ ເປັນຜູ້ໃຫຍ່ ຜູ້ລ່ວງການຜ່ານໄວ ນັບແຕ່ເກີດມາອາຍຸ 120 ປີ ມີຂ້ານ້ອຍຮັກ ຂ້ານ້ອຍແພງແທ້ໆ ຄັນແມ່ນແລກໄດ້ດ້ວຍຊ້າງທັງຫຼາຍ ຂ້ານ້ອຍກໍຊິເອົາຊ້າງມົງຄຸນໃນພະລາຊະວັງໄປແລກ, ແລກໄດ້ດ້ວຍມ້າແກ້ວກໍຊິເອົາໄປແລກ, ແລກໄດ້ດ້ວຍຊັບສົມບັດລັດຖະນະທັງຫຼາຍ ແລກໃຫ້ຊີວິດເພິ່ນຍັງຢູ່ ຂ້ານ້ອຍກໍຊິເອົາແລກ, ແຕ່ວ່າມັນກໍແລກບໍ່ໄດ້. ເອວັງມະຫາລາຊະ ຢ່າງນັ້ນລະມະຫາລາດ ໝູ່ສັດທັງຫຼາຍນີ້ ມີຄວາມຕາຍເປັນທີ່ສຸດ ມີຄວາມຕາຍອ້ອມຮອບໄວ້ແລ້ວ ບໍ່ລ່ວງພົ້ນໄປໄດ້. ສັບເພສັດຕາມະຣິດສັນຕິ ມະລະນັນຕັງຫິ ຊີວິຕັງ ຍະຖາກຳມັງ ຂະມິດສັນຕິ ປຸນຍະປາປະພະລູປະຄາ. ພະພຸດທະເຈົ້າ ພະອົງຊົງສອນນັ້ນ ເບິ່ງເຫັນຊີວິດວ່າສັດທັງຫຼາຍທັງປວງຈັກຕ້ອງຕາຍ, ຊີວິດນີ້ມີຄວາມຕາຍເປັນທີ່ສຸດ, ບໍ່ລ່ວງພົ້ນຄວາມຕາຍໄປໄດ້, ເປັນທີ່ສຸດຮອບພ້ອມເດ້. ຍະຖາກຳມັງ ຂະມິດສັນຕິ ໝູ່ສັດທັງຫຼາຍນີ້ ເປັນໄປຕາມກຳ ປຸນຍະປາປະພະລູປະຄາ ເຂົ້າເຖິງບຸນແລະບາບ. ພວກເຮົານີ້ກໍເປັນໄປຕາມກຳ, ກຳມັນມີກຳດຳກຳຂາວ, ກຳດີກຳບໍ່ດີ. ກັນຫະກຳມັງ ເພິ່ນວ່າກຳດຳ, ສຸກາດກຳມັງ ກຳຂາວ, ກຳດຳໃຫ້ຜົນດຳ, ກຳຂາວໃຫ້ຜົນຂາວ. ກຳດຳກໍຄືອະກຸສົນກຳ, ການກະທຳກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ, ອັນນີ້ເປັນກຳດຳ. ເມື່ອໃດກະທຳກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ, ກໍໃຫ້ຜົນດຳ, ກໍຄືໃຫ້ຜົນອັນເປັນທຸກ. ເມື່ອໃດກະທຳກຳຂາວ, ກະປະພຶດກາຍສຸຈະລິດ, ວະຈີສຸຈະລິດ, ມະໂນສຸຈະລິດ, ກໍໃຫ້ຜົນຂາວເປັນສຸກນະ. ໝູ່ສັດທັງຫຼາຍນີ້ເປັນໄປຕາມກຳ. ພວກເຮົາປະພຶດທຳນີ້ຊື່ວ່າກະທຳກຳຂາວ, ກະທຳກຳສູງ, ກະທຳກຳອັນເປັນປະທັກຂິນັງກຳມັງ, ແປວ່າກຳເບື້ອງຂວາ, ກຳຝ່າຍດີ, ກຳອັນຈະນຳໄປສູ່ຄວາມຫຼຸດພົ້ນທຸກໃນວັດຕະສົງສານ. ປຸນຍະປາປະພະລູປະຄາ, ໝູ່ສັດທັງຫຼາຍເຂົ້າເຖິງບຸນແລະບາບ. ນິລະຍັງປາປະກຳມັນຕາ, ປຸນຍະກຳມາຈະສຸຄະຕິງ. ຜູ້ໃດທຳບາບກໍໄປສູ່ອະບາຍ, ຜູ້ໃດທຳກຳອັນເປັນບຸນກໍໄປສູ່ສຸຄະຕິ, ໄປສູ່ສະຫວັນ. ພວກເຮົາພິຈາລະນາເຫັນຄວາມຈິງຂອງຊີວິດຈັ່ງຊີ້ ວ່າພວກເຮົານີ້ ຊະລາທຳໂມຫິ ຊະລັງອະນັດຖິໂຕ, ເຮົາມີຄວາມແກ່ເປັນທຳມະດາ, ບໍ່ລ່ວງພົ້ນຄວາມແກ່ໄປໄດ້. ເຮົາມີຄວາມເຈັບໄຂ້ເປັນທຳມະດາ, ບໍ່ລ່ວງພົ້ນຄວາມເຈັບໄຂ້ໄປໄດ້. ພິຈາລະນາຖານະຫ້າປະການ ອັນມີໃນຕົນນີ້, ອັນນີ້ມີຢູ່ໃນຖານະສູດ ອັງຄຸດຕະລະນິກາຍ. ພວກເຮົາສູດຢູ່ນະ ບັດໄຫວ້ພະແປ ແຕ່ວ່າສູດໃຫ້ມັນຖືກຕາມພະສູດເດີ ຢ່າໄປແຕ່ງເຕີມເດ້. ບາງບ່ອນບາງສຳນັກເພິ່ນໄປ ຊາຕິທຳໂມຫິ ຊາຕິງອະນັດຕິໂຕ ເອົາມາແຕ່ໃສອີກເນາະ ບາດນີ້ຊັ້ນດອກ. ເຮົາມີຄວາມເກີດເປັນທຳມະດາ ບໍ່ລ່ວງພົ້ນຄວາມເກີດໄປໄດ້ ເພິ່ນວ່າ ເອົາມາແຕ່ໃສອີກ? ໃນພະໄຕປິດົກ ໃນຖານະສູດລະແມ່ນຖານະຫ້າປະການ. ເຮົາມີຄວາມແກ່ເປັນທຳມະດາ, ສອງ ເຮົາມີຄວາມເຈັບໄຂ້ເປັນທຳມະດາ, ສາມ ເຮົາມີຄວາມຕາຍເປັນທຳມະດາ, ສີ່ ເຮົາມີຄວາມພັດພາກໄປເປັນທຳມະດາ, ຫ້າ ເຮົາມີກຳເປັນຂອງຂອງຕົນ. ອັນນີ້ຖານະຫ້າປະການ ໃຫ້ພິຈາລະນາ. ເປັນຫຍັງເພິ່ນຈັ່ງບໍ່ເອົາວ່າ ຊາຕິທຳໂມ ຊາຕິງອະນັດຕິໂຕ ເຮົາມີຄວາມເກີດເປັນທຳມະດາ ບໍ່ລ່ວງພົ້ນຄວາມເກີດໄປໄດ້? ຢູ່ໃນພະສູດນີ້ຈຶ່ງບໍ່ມີຕົວນີ້ ເພາະວ່າຄວາມເກີດນັ້ນເຮົາສາມາດຫຼຸດພົ້ນໄປໄດ້. ຖ້າພວກເຮົາປະຕິບັດທຳ ເມື່ອໃດເຮົາປະຕິບັດທຳ ດັບກິເລດ ໝົດຕັນຫາ ປະຫານອາສະວະ ລະອາສະວະທັງຫຼາຍໄປໄດ້ ເມື່ອນັ້ນຄວາມເກີດກໍບໍ່ມີ. ຖ້າເຮົາໄປສູດຈັ່ງຊັ້ນ ຂັດເດ້ ຂັດຄຳສອນຂອງພະຜູ້ມີພະພາກເຈົ້າ. ແຕ່ວ່າເພິ່ນເປັນຫຍັງເພິ່ນຈຶ່ງມາເອົາຕັ້ງແຕ່ວ່າເຮົາມີຄວາມແກ່ເປັນທຳມະດາ? ເພາະເພິ່ນໃຫ້ພິຈາລະນາຊີວິດຄວາມເປັນຈິງໃນປັດຈຸບັນ. ພວກເຮົາມັນເກີດຂຶ້ນມາແລ້ວ ກວ່າຈະຮູ້ວ່າຄວາມທຸກທັງຫຼາຍທັງປວງມາຈາກຄວາມເກີດ ພວກເຮົາກໍເກີດມາເສຍແລ້ວ. ເພາະສະນັ້ນ ໃນລະຫວ່າງທີ່ເກີດຂຶ້ນມານີ້ ສິ່ງທີ່ຈະຕ້ອງພົບ ແລະ ຂວາງໜ້າພວກເຮົາຢູ່ ໂດຍຫຼີກລ່ຽງບໍ່ໄດ້ຢ່າງແນ່ນອນ ກໍຄືຖານະເຫຼົ່ານີ້ ທີ່ຈະເປັນຢ່າງແນ່ນອນເຫຼົ່ານີ້ຫ້າປະການ. ນີ້ພິຈາລະນາເດີ ຊະລາທຳໂມຫິ ຊະລັງອະນັດຕິໂຕ ເຮົາມີຄວາມແກ່ເປັນທຳມະດາ ບໍ່ລ່ວງພົ້ນຄວາມແກ່ໄປໄດ້. ໝູ່ສັດກໍຄືກັນ ມີຄວາມແກ່ເປັນທຳມະດາ ບໍ່ລ່ວງພົ້ນໄປໄດ້. ຖ້າເກີດຂຶ້ນມາແລ້ວແກ່ແນ່ນອນ ຖ້າບໍ່ຕາຍ ຢູ່ໃນຖານະຫ້າປະການນັ້ນແຫຼະ ຢ່າງໃດຢ່າງໜຶ່ງ. ອັນທີສອງ ບັດນີ້ ພະຍາທິທຳໂມຫິ ພະຍາທິງອະນັດຕິໂຕ ເຮົາມີຄວາມເຈັບໄຂ້ເປັນທຳມະດາ ບໍ່ລ່ວງພົ້ນຄວາມເຈັບໄຂ້ທັງຫຼາຍໄປໄດ້. ເມື່ອແກ່ມາແລ້ວ ມັນກໍເຈັບອອດໆ ເຈັບແອດໆ ເຈັບນັ້ນເຈັບນີ້ ຍາມຊິຕາຍກໍຄືກັນເດ້ ສາລະພັດແຕ່ມັນເຈັບ. ເມື່ອທາດຈະແຕກທຳລາຍ ຂັນມັນຈະສະຫຼາຍ ເວທະນາທັງຫຼາຍມັນກໍ ໂດຍສະເພາະທຸກຂະເວທະນາ ມັນກຸ້ມເຂົ້າມາໂລດແລ້ວບາດນີ້. ອັນທີສາມ ມະລະນະທຳໂມຫິ ມະລະນັງອະນັດຕິໂຕ ເຮົາມີຄວາມຕາຍເປັນທຳມະດາ ບໍ່ລ່ວງພົ້ນຄວາມຕາຍໄປໄດ້. ອັນທີສີ່ ບັດນີ້ ສັບເພຫິເມປິເຍຫິ ມະນາເປຫິ ນານາພາໂວ ວິນາພາໂວ ພິຈາລະນາວ່າເຮົາຈະຕ້ອງພັດພາກຈາກຂອງຮັກ, ຈາກບຸກຄົນອັນເປັນທີ່ຮັກ. ເຮົາຈະຕ້ອງພັດພາກຈາກກັນໄປຢ່າງແນ່ນອນ. ວັນຄືນລ່ວງເລີຍຜ່ານໄປຢ່າງນີ້, ຄວາມພັດພາກຈາກກັນຕ້ອງມີຢ່າງແນ່ນອນ. ຕ້ອງພັດພາກກັນແທ້, ຕ້ອງຕາຍຈາກກັນແທ້. ພູຕັງເສສັງທະຍິຕະພັງ, ໝູ່ສັດຜູ້ຍັງເຫຼືອຢູ່, ຈົ່ງເມດຕາປານີ, ເພິ່ງເມດຕາປານີເຊິ່ງກັນແລະກັນ. ຢ່າໄດ້ອິດສາຕາຮ້ອນ, ຢ່າໄດ້ຄຽດຊັງບັງບຽດເຊິ່ງກັນແລະກັນ, ຢ່າໄດ້ອາຄາດພະຍາບາດ, ຢ່າໄດ້ບຽດບຽນທຳຮ້າຍກັນ, ໃຫ້ມີຄວາມເມດຕາປານີກັນ. ຖ້າເຮົາພິຈາລະນາໂຕນີ້ ເຮົາເຫັນໝູ່ສັດທຸກໆຊີວິດວ່າມີຄວາມແກ່, ຄວາມເຈັບ, ຄວາມຕາຍເປັນທຳມະດາ. ທຸກເຫຼົ່ານີ້ຂວາງໜ້າທຸກຊີວິດ, ຂວາງໜ້າທຸກໝູ່ສັດ, ຕົວເຮົາກໍຈະເປັນຄືກັນ. ມັນຈະເມດຕາກັນ, ມັນຈະຮັກກັນ, ຈະແພງກັນ. ຖ້າບໍ່ພິຈາລະນາແລ້ວ ມີຕັ້ງແຕ່ເຫັນແຕ່ກິເລດຕັນຫາ ເຫັນແຕ່ກາມ ເຫັນແຕ່ຄວາມໂລບ ມັນກໍຢາກໄດ້ ມັນກໍຢາກໄດ້ ຍິ່ງຢາກເທົ່າໃດກໍຍິ່ງເພີ່ມພູນຄວາມຢາກສູງຂຶ້ນຫຼາຍເທົ່ານັ້ນ. ຖ້າພິຈາລະນາລະສິ່ງຖານະເຫຼົ່ານີ້ແລ້ວ ມັນຈະຮັກກັນແພງກັນ. ອັນທີຫ້າ ບັດນີ້ ກຳມັດສະກະຕາ ສັດຕາ ກຳມັດສະກະຕາສັດຕານັ້ນ ຄືເຫັນໝູ່ສັດທັງຫຼາຍເປັນໄປຕາມກຳ ໂດຍທີ່ຕົວເຮົາເອງກໍຄືກັນ ນ້ອມມາໃສ່ ກຳມັດສະໂກມຫິ ກຳມະໂຍນິ ກຳມະພັນທຸ ກຳມະທາຍາໂທ ກຳມະປະຕິດສາລະໂນ ນັ້ນເດ້ ເພິ່ນສູດຢູ່ແມ່ນບໍ່? ເຮົານີ້ກໍຄືກັນ ມີກຳເປັນຂອງຂອງຕົນ ມີກຳເປັນແດນເກີດ ມີກຳເປັນມໍລະດົກ ມີກຳເປັນຜູ້ຕິດຕາມ ມີກຳເປັນທີ່ເພິ່ງອາໄສ. ເຮັດກຳອັນໃດໄວ້ ດີກໍຕາມ ຊົ່ວກໍຕາມ ຕ້ອງໄດ້ຮັບຜົນຂອງກຳນັ້ນຢ່າງແນ່ນອນ. ບໍ່ມີໃຜຈະຫຼີກໜີຫຼີກເວັ້ນໄປໄດ້ເດ້. ນີ້ພິຈາລະນາຖານະຫ້າປະການນີ້ ແລ້ວພວກເຮົາຈະຕັ້ງຢູ່ໃນຄວາມບໍ່ປະໝາດ ຢ່າຈົວ. ນີ້ເຮົາຊິປະຕິບັດທຳ ແລ້ວພວກເຮົາຊິຢູ່ໄດ້ໃນພະສາສະໜາ ໃນທຳວິໄນເດີ ຄັນເຮົາຕັ້ງໃຈປະພຶດປະຕິບັດນະ. ພິຈາລະນາເຫັນຢູ່ຈັ່ງຊີ້ ໂດຍສະເພາະກຳ ກຳທີ່ກະທຳແລ້ວດີຊົ່ວເປັນຂອງສະເພາະຕົວ ເປັນຂອງສະເພາະໝູ່ສັດ ຜູ້ໃດເຮັດກຳອັນໃດໄວ້ ຕ້ອງເຊື່ອກຳ ຕ້ອງເຊື່ອກຳ ເຊື່ອຜົນຂອງກຳ. ພວກເຮົາປະພຶດປະຕິບັດທຳກໍຊື່ວ່າທຳກຳຄືກັນ ດັ່ງໄດ້ກ່າວແລ້ວນັ້ນແຫຼະ ເປັນປະທັກຂິນາກຳ ປະທັກຂິນາກຳ ກຳເບື້ອງຂວາ ກຳອັນດີງາມ ເປັນສຸກາກຳ ກຳອັນເປັນຝ່າຍຂາວ. ຜູ້ກະທຳກຳດຳ ກະທຳບາບ ກໍໄດ້ຮັບຜົນຄືກັນ ຫຼີກໜີບໍ່ພົ້ນຄືກັນ ບໍ່ມີໃຜຫຼີກໜີພົ້ນໄປໄດ້. ນີ້ໃຫ້ພິຈາລະນາຈັ່ງຊີ້ ເມື່ອໃດພວກເຮົາພິຈາລະນາແລະເຮົາປະພຶດທຳ ອັບປະມາທັງປະສັງສັນຕິ ປຸນຍະກິລິຍາສຸປັນທິຕາ ຜູ້ເປັນປາດບັນດິດທັງຫຼາຍ ເພິ່ງຕັ້ງຢູ່ໃນຄວາມບໍ່ປະໝາດ ຍິນດີຢູ່ໃນຄວາມບໍ່ປະໝາດ ກະທຳບຳເພັນບຸນຍະກິລິຍາທັງຫຼາຍດ້ວຍຄວາມບໍ່ປະໝາດ. ຜູ້ທີ່ເປັນປາດບັນດິດ ເຮົາກໍຕັ້ງຢູ່ໃນຄວາມເປັນປາດບັນດິດ. ເອົາ ໄດ້ກ່າວເຖິງກຳເມື່ອກີ້ນະວ່າ ກຳໃຫ້ຜົນຢ່າງແນ່ນອນ ບໍ່ມີໃຜຫຼີກເວັ້ນໄປໄດ້. ຊິເລົ່າເລື່ອງຕົວໜຶ່ງສູ່ຟັງ. ເວົ້າທຳມະໄປຢ່າງດຽວບໍ່ຈື່ ມີແຕ່ສະພາວະ. ເລົ່າເລື່ອງທີ່ມີປາກົດໃນພະໄຕປິດົກໃຫ້ພວກເຮົາຟັງພ້ອມ ແຕ່ຕ້ອງຟັງດີໆ. ອອກຕົນຍາດໂຍມກໍຄືກັນ ບາງຄັ້ງໄປເທດ ເວລາເທດອະທິບາຍທຳມະໄປ ໃນຂະນະທີ່ອະທິບາຍໄປແລ້ວ ຍົກເລື່ອງລາວມາປະກອບ ເປັນເລື່ອງທີ່ຈະຕ້ອງເປັນອຸທາຫອນນຳໄປປະພຶດປະຕິບັດ. ແມ່ອອກບາງແມ່ຍ່າງໜີຈົມພ້ອມ. ເຮີ້ຍ ເບິດແນວເທດແລ້ວ ເອົາແຕ່ນິທານມາເລົ່າສູ່ຟັງ ເພິ່ນວ່າ ຍ່າງໜີພ້ອມບາດນີ້. ແບບນີ້ກໍມີ. ສຳພໍມັນຈັ່ງບໍ່ໄດ້ທຳ ເພາະປະໝາດທຳ ເພາະບໍ່ຕັ້ງໃຈຟັງທຳ. ອັນນີ້ກໍຄືກັນເດີ ໃຫ້ຟັງ ເປັນເລື່ອງທີ່ມີປາກົດທີ່ອົງພະສຳມາສຳພຸດທະເຈົ້າຊົງສະແດງ. ນີ້ເລື່ອງເສດຖີຜູ້ໜຶ່ງຢູ່ທີ່ເມືອງສາວັດຖີ. ຕອນນັ້ນ ພະເຈົ້າປະເສນທິໂກສົນ ເຂົ້າໄປໄຫວ້ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າ ຕອນຍັງເວັນຢູ່. ປົກກະຕິແລ້ວພະລາຊາມະຫາກະສັດ ອິດສະລາທິບໍດີ ອິດສະລາຊົນທັງຫຼາຍ ຈະເຂົ້າໄປເຝົ້າພະຜູ້ມີພະພາກເຈົ້າຕອນກາງຄືນ. ຫຼັງຈາກແລ້ວວຽກລາຊະການທັງຫຼາຍແລ້ວກໍເຂົ້າໄປໄຫວ້ ໄປຟັງທຳ. ຜູ້ປົກຄອງບ້ານເມືອງ ຜູ້ບໍລິຫານປະເທດ ໃນສະໄໝກ່ອນເພິ່ນຈະເຮັດຈັ່ງຊັ້ນ. ກາງເວັນເຮັດລາຊະການ ທຳງານເບິດມື້. ຄ່ຳມາແລ້ວ ຕົກກາງຄືນ ເພິ່ນໄດ້ເວລາແລ້ວ ເພິ່ນເຂົ້າໄປຫາສະມະນະພາມ ນັກບວດ ພະສົງ ຜູ້ຊົງສິນຊົງທຳ ໄປໄຫວ້ ແລ້ວກໍໄປຖາມ ອັນໃດເປັນທຳ ອັນໃດເປັນຄວາມດີ ຄວນປະພຶດປະຕິບັດຈັ່ງໃດຈຶ່ງຈະເກີດປະໂຫຍດສຸກເກື້ອກູນຕໍ່ຊີວິດຕົນ ຕໍ່ປະຊາຊົນ ຕໍ່ປະເທດຊາດບ້ານເມືອງ ຈະເຮັດແບບນັ້ນ. ເພິ່ນເອີ້ນວ່າຜູ້ປົກຄອງຕັ້ງຢູ່ໃນທຳ. ທີນີ້ພະເຈົ້າປະເສນທິໂກສົນໄປຕອນຍັງບໍ່ທັນໄດ້ຄ່ຳ ຕອນແລງໆນີ້ແຫຼະ ໄປໄຫວ້ພະຜູ້ມີພະພາກເຈົ້າ. ພະອົງຊົງຕັດວ່າ ມະຫາບໍພິດພະລາຊະສົມພານ ພະອົງສະເດັດມາດີແລ້ວໜໍ. ມື້ນີ້ພະອົງຄືສະເດັດມາແຕ່ຍັງເວັນຢູ່ ຍັງບໍ່ຄ່ຳ ມີອັນໃດໃຫ້ເດືອດຮ້ອນພະໄທບໍ່? ພະພຸດທະເຈົ້າຊົງປະຕິສັນຖານ ເພິ່ນກະໄຫວ້ພະຜູ້ມີພະພາກເຈົ້າແລ້ວ ເພິ່ນກະຕັດວ່າບໍ່ໄດ້ມີເລື່ອງອັນໃດ ແຕ່ວ່າມື້ນີ້ ຂ້ານ້ອຍໃຫ້ພວກລາຊະບຸລຸດທັງຫຼາຍ ພະນັກງານທັງຫຼາຍໄປຂົນເອົາຊັບຂອງເສດຖີນັ້ນ ເປັນວັນທີ 7 ແລ້ວ ພໍດີເບິດ. ເສດຖີລາວບໍ່ມີລູກ ເສດຖີໃນເມືອງສາວັດຖີ ລູກກໍບໍ່ມີ ຍາດຕິພີ່ນ້ອງກໍບໍ່ມີ ລາວໂລດຕາຍ ຕາຍແລ້ວໂລດ ຊັບສົມບັດລະບໍ່ມີຜູ້ສືບທອດ ບໍ່ມີທາຍາດສືບທອດ. ພະລາຊາເລີຍໃຫ້ຂົນເຂົ້າພະຄັງຫຼວງ ຊັບຂອງລາວນັ້ນ ສະຕັງ ພັນເຕ ສະຕະສະຫັດສານິ ຫິຣັນຍະເຈວະ ພຽງຕັ້ງແຕ່ເປັນເງິນແທ່ງ ພໍດີ 10 ລ້ານແທ່ງ ເງິນແທ່ງລາວນັ້ນ ເງິນເປັນແທ່ງເປັນແທ່ງ 10 ລ້ານແທ່ງ. ອັນໂຕທີ່ເປັນເງິນຫຼຽນນັ້ນ ນັບປະມານບໍ່ໄດ້ ເອົາກວຽນໄປຂົນຢູ່ 7 ມື້ຈັ່ງເບິດ ເງິນລາວ ເສດຖີອັນນີ້ນະ. ໂອ້ຍ ພະເຈົ້າແຜ່ນດິນວ່າ ຂ້ານ້ອຍໂລດ ໄປຂົນເອົາຊັບລາວທີ່ບໍ່ມີຍາດມາເຂົ້າພະຄັງຫຼວງໄວ້ 7 ມື້ຈັ່ງເບິດ. ຊັບລາວຫຼາຍແທ້ໆ ຂ້ານ້ອຍ ອັນຄຳນັ້ນ 9 ລ້ານ ເງິນແທ່ງນະພໍດີ 10 ລ້ານ ອັນເສດຖີນີ້ນະ ອັນເງິນເປັນຫຼຽນນະນັບບໍ່ໄດ້ ລຸງເນນ. ຂ້ານ້ອຍລະອີ່ໂຕນລາວ ເພິ່ນວ່າ ຕອນລາວຍັງມີຊີວິດຢູ່ ລາວໂລດກະທຳຕົນຫວງແຫນຊັບສົມບັດເກີນໄປ ເຮັດຕົນໃຫ້ຊອມຊໍທຸກຍາກລຳບາກ ບໍ່ກິນບໍລິໂພກ ບໍ່ໃຊ້ຈ່າຍໃຫ້ເປັນສຸກ ອາຫານກິນແຕ່ລະມື້ກະຕົ້ມເຂົ້າບ່າຍ ເຮັດເປັນເຂົ້າຕົ້ມກັບນ້ຳຜັກດອງ ກິນນະ. ຜ້າເສື້ອທີ່ໃຊ້ກະເອົາຜ້າມາຫຍິບມາຕິດມາຕໍ່ກັນ ມັນຂາດແລ້ວກະຫຍິບຕາບເປັນຕໍ່ເປັນຕໍ່ກັນໄປ ນຸ່ງຜ້າເຫຼົ່ານັ້ນ. ອັນລົດທີ່ຂີ່ ກະຂີ່ລົດເກົ່າໆ ມຸງດ້ວຍໃບໄມ້. ບາດລາວຕາຍມາເບິ່ງຊັບສົມບັດລາວລະບັກຫຼາຍໆ ຈົນຄະນານັບບໍ່ໄດ້. ໂອ້ຍ ຂ້ານ້ອຍເຫັນລະສະຫຼົດສັງເວດໃຈ ພະເຈົ້າຂ້າ. ພ ະເຈົ້າປະເສນທິໂກສົນ ເພິ່ນໄປທູນພະຜູ້ມີພະພາກເຈົ້າ. ພະອົງກໍເລີຍວ່າ ຢ່າງນັ້ນລະ ມະຫາບໍພິດພະລາຊະສົມພານ ຊົນບາງພວກລວບລວມຊັບສົມບັດທັງຫຼາຍໄວ້ແລ້ວ ຕົວເອງກໍບໍ່ກິນໃຊ້ໃຫ້ເປັນສຸກ ທັງບໍ່ເອົາໄປລ້ຽງມານດາບິດາໃຫ້ເປັນສຸກ ບໍ່ເອົາໄປສົງເຄາະຍາດຕິພີ່ນ້ອງໃຫ້ເປັນສຸກ ບໍ່ເອົາໄປຊ່ວຍເຫຼືອໝູ່ຊົນທັງຫຼາຍໃຫ້ເປັນສຸກ ທັງບໍ່ໄດ້ທຳບຸນຖວາຍທານແກ່ສະມະນະພຣາມອັນເປັນຜົນສູງ ອຳນວຍຜົນອັນເປັນສຸກໃນເບື້ອງໜ້າ ບໍ່ໄດ້ກະທຳໄວ້ ຊັບສົມບັດຂອງຊົນເຫຼົ່ານັ້ນຈະສູນສິ້ນໄປໂດຍເປົ່າປະໂຫຍດ ບໍ່ເປັນປະໂຫຍດອັນໃດເລີຍ ຕົວເອງກໍບໍ່ໄດ້ກິນໃຊ້ ຕະໜີ່ຫວງແຫນໄວ້ ທັງບໍ່ເອົາໄປລ້ຽງພໍ່ລ້ຽງແມ່ ລ້ຽງສາມີພັນລະຍາ ໄປສົງເຄາະຄົນຍາກຄົນຈົນ ບໍ່ໄດ້ເອົາໄປທຳບຸນໃຫ້ທານ ຊັບເຫຼົ່ານັ້ນສູນສິ້ນໄປຊື່ໆ. ຊັບສົມບັດມັນເກີດຂຶ້ນດ້ວຍບຸນເດ້ ໝົດບຸນໝົດຊັບສົມບັດກໍພິນາດໄປ. ປຸນຍັກຂະໂຍໂຫຕິ ສັບພະເມຕັງວິນັດສະຕິ. ເມື່ອໃດໝົດບຸນນີ້ ຊັບສົມບັດພິນາດໄປ. ພະພຸດທະເຈົ້າພະອົງຊົງສະແດງທຳໃຫ້ພະເຈົ້າປະເສນທິໂກສົນຊົງຟັງ. ຫຼັງຈາກນັ້ນພະເຈົ້າປະເສນທິໂກສົນເພິ່ນກໍໄດ້ຕັດຖາມເຖິງວ່າເພິ່ນນັ້ນເປັນຫຍັງຈັ່ງບໍ່ມີລູກ ເປັນຫຍັງຈັ່ງບໍ່ກິນໃຊ້ຢ່າງເປັນສຸກ. ພະອົງເລີຍເລົ່າເລື່ອງບຸບພະກຳຂອງລາວ, ກຳທີ່ລາວກະທຳ ວ່າໃນສະໄໝກ່ອນພຸ້ນນັ້ນ, ຕອນໃນພົບກ່ອນຊາດກ່ອນ, ລາວເກີດເປັນເສດຖີຄືກັນເດ້. ຢູ່ກັບອ້າຍຜູ້ໜຶ່ງ, ອ້າຍໄດ້ລູກຊາຍຜູ້ໜຶ່ງ ພັດຕາຍປະຊະ, ລະຝາກໄວ້ກັບນ້ອງຊາຍຄືລາວນັ້ນແຫຼະ. ອັນເດັກນ້ອຍອັນນັ້ນມັນໂລດເນາະ, ພໍ່ມັນເສຍແລ້ວ, ມັນກໍປະມານຢູ່ 4-5 ປີ, ມັນພັດເວົ້າເປັນ. ອັນນີ້ກໍຊັບສົມບັດພໍ່ຂ້ອຍເດ້, ອາວເອີຍ ຫັ້ນນະ, ນ້າບ່າວເອີຍ ຫັ້ນນະ. ອັນນີ້ກໍຊັບສົມບັດຂອງພໍ່ຂ້ອຍ, ອັນນັ້ນກໍຊັບສົມບັດຂອງພໍ່ຂ້ອຍ. ເພິ່ນລະມາຄິດ ປາດໂທ້, ຂະໜາດມັນ 4-5 ປີ ມັນຍັງເວົ້າເອົາປານນີ້, ຖ້າມັນໃຫຍ່ມາ ກູຊິໄດ້ຫຍັງ? ເພິ່ນວ່າ. ກໍເລີຍວາງແຜນເອົາຫຼານນະໄປຂ້າ, ໄປຂ້າຫຼານຕາຍ. ກຳຕົວນັ້ນລະໄມ່ອອກໄປໄໝ້ຢູ່ໃນອະບາຍຫຼາຍຮ້ອຍຫຼາຍພັນຫຼາຍແສນປີ. ເມື່ອກຳນັ້ນເບົາບາງ, ເສດກຳມັນຍັງມີຢູ່, ເກີດຂຶ້ນມາແລ້ວບໍ່ມີລູກຢູ່ເຖິງ, ບໍ່ມີລູກນະ, ບໍ່ມີລູກສືບຕະກູນຢູ່ເຖິງເຈັດຊາດເຈັດຄັ້ງ. ລາວບໍ່ມີລູກນະ. ທີນີ້ເປັນຫຍັງລາວຈຶ່ງໄດ້ເກີດມາເປັນເສດຖີ, ແຕ່ບໍ່ບໍລິໂພກຢ່າງເປັນສຸກ, ບໍ່ໃຊ້ຈ່າຍ, ບໍ່ໃຊ້ສອຍຢ່າງເປັນສຸກ. ກໍໃນຊາດນັ້ນແຫຼະ, ວັນໜຶ່ງນີ້ເພິ່ນໄປເຫັນພະປັດເຈກະໂພອົງໜຶ່ງ ຊື່ວ່າຕະຄະລະສີຂີ. ໄປບິນທະບາດ. ປົກກະຕິເພິ່ນກໍເຫັນຢູ່ແຫຼະ ແຕ່ລະມື້ ຫາກບໍ່ສົນບໍ່ວົນບໍ່ວາຍ ເໝືອນຄົນລວຍບາງຄົນນີ້ແຫຼະເນາະ ຫັ້ນນະ. ເໝືອນຄົນລວຍບາງພວກແຫຼະ ເຮັດກຳແພງບັກສູງ 3 ແມັດ 4 ແມັດພຸ້ນນະ ປະຕູອັດບັກດີໆ ແມ່ນບໍ່? ໂອກາດທີ່ຈະເຫັນສະມະນະພຣາມຜູ້ຊົງສິນຊົງທຳມາບິນທະບາດກໍຍາກ ນອກຈາກວ່າຕັ້ງໃຈໄປຫາ. ເສດຖີຜູ້ຊົງສິນຊົງທຳ ເພິ່ນກໍຕັ້ງໃຈໄປຫາສະມະນະພຣາມ. ທີນີ້ວັນໜຶ່ງເພິ່ນນະ ຈັກເພິ່ນໃຈດີຈັ່ງໃດ ເຫັນພະປັດເຈກະໂພກຳລັງຊິອອກໄປວຽກ ບອກພັນລະຍາກັບລູກສາວວ່າ ໂອ້ຍ ໃສ່ບາດໃຫ້ພະປັດເຈກະໂພແດ່ເດີ ເພິ່ນວ່າ ລະອອກໄປ. ຊົນທັງຫຼາຍເຫຼົ່ານັ້ນດີໃຈເນາະ ພັນລະຍາກັບລູກ. ໂອ້ຍ ຕະຫຼອດການປະມານເທົ່ານີ້ ສາມີເຮົາບໍ່ເຄີຍບອກເລີຍໃຫ້ທຳບຸນຕັກບາດ ເຮົາໄດ້ໂອກາດແລ້ວເນາະ ວ່າຊັ້ນນະ. ໂລດໃສ່ບາດບັກຫຼາຍບາດນີ້ ນິມົນໃຫ້ສັນເຂົ້າແລ້ວ ຍັງເອົາໃສ່ໃນບາດເພິ່ນອີກ ຈົນເຕັມບາດໃຫ້ເພິ່ນກັບໄປ. ເພິ່ນພໍດີກັບມາພໍດີ ອອກໄປຄາວໜຶ່ງແລ້ວກັບມາ ກັບມາແລ້ວມາເຫັນອີກວ່າ ໄດ້ອີ່ຫຍັງແລ້ວ ເພິ່ນວ່າ ໄປສ່ອງເບິ່ງໃນບາດເພິ່ນ ອາຫານມັນລະມີແຕ່ອາຫານດີເຕັມບາດ ເກີດຄວາມເດືອດດານຂຶ້ນມາແມ່ອອກ ເກີດຄວາມເດືອດດານຂຶ້ນມາ ກັບໄປຮ້າຍເມຍເພິ່ນວ່າ ໂອ້ຍ ສະເພາະໃສ່ກະດັກກະດໍແທ້ ອັນໃສ່ບາດກໍໄດ້ ໃສ່ບາດໃຫ້ພະພວກນີ້ກິນແລ້ວກໍຊິໄປຫານອນ ເພິ່ນວ່າ ຄັນເຮົາເອົາໄປໃຫ້ທາດໃຫ້ກຳມະກອນເຮົາກໍ ມັນກໍຊິໄດ້ໃຊ້ວຽກເຂົາ ເພິ່ນວ່າ ໃຫ້ທານແລ້ວເດືອດດານ. ກຳໂຕນັ້ນແຫຼະ ທີ່ເພິ່ນໄດ້ບອກໃຫ້ພັນລະຍາກັບລູກໃສ່ບາດ ບຸນເພິ່ນໂຕນັ້ນຈຶ່ງເຮັດໃຫ້ມາເກີດເປັນເສດຖີແມ່ອອກ ໃຫ້ໄດ້ມາເກີດເປັນເສດຖີຢູ່ເຖິງເຈັດຊາດເຈັດຄັ້ງ. ແຕ່ວ່າໃຫ້ທານແລ້ວເດືອດດານໃນຈິດ ຈຶ່ງເຮັດໃຫ້ເພິ່ນເກີດຂຶ້ນມາມີຊັບສົມບັດຫຼາຍ ເປັນມະຫາເສດຖີ ແຕ່ບໍ່ຍິນດີໃນການໃຊ້ຈ່າຍບໍລິໂພກໃຫ້ເປັນສຸກ ເພາະທຳບຸນແລ້ວເດືອດດານ. ນີ້ ເພາະສະນັ້ນການໃຫ້ທານນີ້ ເຮົາໃຫ້ໄປແລ້ວໃຫ້ອະທິຖານວ່າ ຂໍໃຫ້ເປັນບໍລິຂານ ໃຫ້ເປັນປັດໄຈແກ່ມັກຜົນພະນິບພານ. ທານເລັກທານໜ້ອຍກະທຳຕາມ ທຳຈິດຂອງເຮົາໃຫ້ເຫຼື້ອມໃສສັດທາ ກະທຳຈິດຂອງເຮົາໃຫ້ດີງາມ ອະທິຖານວ່າ ສາທຸ ບຸນທານທີ່ຜູ້ຂ້າໄດ້ໃຫ້ແລ້ວ ໄດ້ກະທຳແລ້ວນີ້ ຂໍໃຫ້ເປັນປັດໄຈເພື່ອມັກຜົນພະນິບພານ. ຖ້າຍັງວຽນວ່າຍແຕ່ເກີດຢູ່ໃນວັດຕະສົງສານ ກໍຂໍໃຫ້ໄດ້ເກີດມາເປັນມະນຸດ ໄດ້ຮູບສົມບັດ ໄດ້ໂພຄະຊັບສົມບັດ ໄດ້ບໍລິວານສົມບັດ ໄດ້ປັນຍາສົມບັດ ໄດ້ສຳມາທິດຖິເດີ ໃຫ້ຜູ້ຂ້າໄດ້ພົບພະລັດຕະນະໄຕ ພົບພະພຸດທະສາສະໜາ ໃຫ້ມີຈິດຍິນດີໃນການບຳເພັນກຸສົນທານທັງຫຼາຍ ຈົນເຖິງມັກຜົນພະນິບພານພຸ້ນເທີນ. ອະທິຖານແບບນີ້ແມ່ອອກ ເວລາທຳບຸນນະ ທຳຈິດໃຫ້ເຫຼື້ອມໃສ ຢ່າຊິໄປຄິດມາເຍາະ ຄິດມາແຍະ. ບາງຄົນໃຫ້ທານແລ້ວໄປຈອບເບິ່ງເພິ່ນເອົາໄປເຮັດຢູ່ບໍ່ ເພາະວ່າໃຫ້ໄປແລ້ວຍັງໄປຫາຈອບຫາສ່ອງເບິ່ງຢູ່ເດ້ ບັດນີ້ນະ ເພິ່ນໄປເຮັດແທ້ບໍ່ ເພິ່ນວ່າຫັ້ນນະ. ບາງທີກໍໃຫ້ໄປແລ້ວເນາະ ຕອນເພິ່ນຖືກໃຈ ເພິ່ນພໍໃຈກໍໃຫ້ບັກຫຼາຍໆ ບັດເພິ່ນບໍ່ຖືກໃຈ ບໍ່ພໍໃຈກໍຈົ່ມແລ້ວບັດນີ້ ວ້າຍ ສະດີກູບໍ່ໃຫ້ກັບມັນເດ້. ມີຄືກັນເດ້ ບັດນັ້ນກໍໄດ້ ຈົ່ມຢູ່ບໍ່ແລ້ວ ແລ້ວເອົາໄປເອົາມາແທນທີ່ຊິເປັນບຸນເປັນບາບຕື່ມ. ເພາະສະນັ້ນການໃຫ້ທານໄປແລ້ວ ທຳບຸນໄປແລ້ວ ຢ່າໄປໃຫ້ຈິດໃຈມັນເດືອດດານຕາມຫຼັງ ຢ່າໄປໂກດຕາມຫຼັງ ມັນຈະເປັນກຳເປັນບາບ. ສ່ວນບຸນກໍບຸນເດ້ ສ່ວນບາບກໍບາບເດ້. ເສດຖີນີ້ກໍຄືກັນນັ້ນແຫຼະ ໃຫ້ທານແລ້ວມາເດືອດດານຕາມຫຼັງ. ອົງພະຜູ້ມີພະພາກເຈົ້າ ພະອົງໄດ້ຊົງສະແດງທຳ ໄດ້ຊົງຕັດອະນຸສົນທິພະຄາຖາວ່າ ທັນຍັງທະນັງ ລະຊະຕັງ ຊາຕະຮູປັງ ປະລິກຄະຫັງ ເຊິ່ງມີຄວາມແປວ່າ ໝູ່ສັດທັງຫຼາຍນີ້ ຈະຕ້ອງພັດພາກຈາກທັນຍະທັງຫຼາຍ ທັນຍາຫານທັງຫຼາຍ ຈະຕ້ອງພັດພາກຈາກເງິນຈາກຄຳ ຈາກເສາະຊັບສົມບັດທັງຫຼາຍທັງປວງໄປ ບໍ່ມີເຫຼືອ. ຈະຕ້ອງພັດພາກທາສາກຳມະກະລາເປສາ ເຍຈັດສະອະນຸຊີວິໂນ ຈະຕ້ອງພັດພາກຈາກບຸກຄົນຜູ້ອາໄສໃນຊີວິດຕົນຢູ່ ພັດພາກຈາກທາດ ຈາກກຳມະກອນ ຈາກຄົນຊ່ວຍງານທັງຫຼາຍທັງໝົດໄປ. ສັບພັນນາທາຍະຄາຕັບພັງ ສັບພັງນິກຂີປະຄາມິນັງ ພັດພາກຈາກເຄື່ອງທັງຫຼາຍທັງປວງ ເລັກໆນ້ອຍໆ ທີ່ກ່ຽວຂ້ອງຢູ່ກັບຊີວິດນັ້ນໄປເບິດ. ບໍ່ມີອັນໃດທີ່ຈະຕິດຕາມ ວັດຖຸສົມບັດທັງປວງ, ສິ່ງອື່ນທັງປວງ ບໍ່ມີຕິດຕາມໄປໄດ້ ເມື່ອພວກເຮົາພັດພາກຈາກໂລກນີ້ ທຳກາລະລະສັງຂານໄປແລ້ວ. ຍັນຈະກະໂຣຕິກຳມັງ ກາເຍນະວາຈາຍະ ອຸທະເຈຕະສາ. ແຕ່ບຸກຄົນໃດກະທຳກຳໄວ້ແລ້ວດ້ວຍກາຍ, ດ້ວຍວາຈາ, ດ້ວຍໃຈ, ຕັງຫິຕັດສະສະກັງໂຫຕິ ຕັນຈະອາທາຍະຄັດສະຕິ. ກຳນັ້ນຈະເປັນຂອງລາວຢ່າງແນ່ນອນ, ເປັນສົມບັດຂອງລາວນັ້ນແຫຼະ ແລະກຳນັ້ນຈະຕິດຕາມລາວໄປ. ຕັນຈັດສະອະນຸຄັງໂຫຕິ ສາຍາວະອະນຸປາຍິນີ. ກຳເຫຼົ່ານັ້ນຈະຕິດຕາມເປັນສົມບັດຕິດຕາມລາວໄປ ເໝືອນກັນກັບເງົາຕາມຕົວໄປ. ນີ້ ຊັບສົມບັດເງິນຄຳ ແມ່ນແຕ່ຮ່າງກາຍນີ້ ພວກເຮົາຕ້ອງປະໄວ້ຢູ່ໃນໂລກນີ້ ບໍ່ມີຜູ້ໃດເອົາໄປໄດ້. ຊັບສົມບັດເງິນຄຳ ທາດກຳມະກອນ ບໍລິວານ ບໍ່ຕ້ອງກ່າວເຖິງຍົດຕຳແໜ່ງໜ້າທີ່ເດ້. ຕົວນີ້ນະ ພຽງຕັ້ງແຕ່ເຄື່ອງສົມມຸດທີ່ສົມມຸດນອກໆ ຄົນໂບຮານວ່າເໝືອນກັນກັບຫົວໂຂນມາສວມຊື່ໆໄດ໋. ຂະໜາດວ່າຮ່າງກາຍ ສົມບັດຄືທາດກຳມະກອນ ສະໄໝກ່ອນເຂົາເຈົ້າມີທາດແມ່ນບໍ່? ທາດນີ້ຖືວ່າເປັນສົມບັດຂອງບຸກຄົນເດ້. ແຕ່ສະໄໝປັດຈຸບັນມັນບໍ່ມີທາດຊື່ໆນະ. ຂະໜາດວ່າທາດກຳມະກອນ ຊັບສົມບັດ ເງິນນັ້ນ ຄຳວ່າທັນຍັງ ແປວ່າທັນຍະພືດ ເຄື່ອງທັນຍາຫານ, ທະນັງ ແປວ່າຊັບສົມບັດ, ລະສະຕັງ ແປວ່າເງິນຄຳ ນັ້ນ ຮູປີຍັງ ກໍພວກເງິນ ນັ້ນ ທັງໝົດເຫຼົ່ານີ້ພັດພາກຈາກໄປຢ່າງແນ່ນອນ. ແຕ່ວ່າສິ່ງທີ່ເຮົາໄດ້ກະທຳໄວ້ແລ້ວ ດ້ວຍກາຍ ດ້ວຍວາຈາ ດ້ວຍໃຈ ຜູ້ໃດທຳບາບໄວ້ກໍແມ່ນໄດ້ຮັບບາບ, ບາບເຫຼົ່ານັ້ນກໍເປັນສົມບັດຕິດຕາມໄປ. ຜູ້ໃດທຳບຸນ ຜູ້ໃດເຮັດບຸນ ບຸນເປັນສົມບັດຕິດຕາມໄປເໝືອນເງົາຕາມຕົວ. ແລ້ວພະອົງຈຶ່ງບອກວ່າ ຕັດສະມາກາໄລຍະກັນລະຍານັງ ນິດຈະຍັງສຳປະລາຍິກັງ. ເພາະສະນັ້ນ ບຸກຄົນຄວນກະທຳແຕ່ກຳອັນດີອັນງາມ ອັນຈະຕິດຕາມໄປ ຈາກໂລກນີ້ໄປສູ່ປະລະໂລກເບື້ອງໜ້າ. ອັນທີ່ເພິ່ງອື່ນບໍ່ມີໄດ້ ນອກຈາກຄຸນຄວາມດີທີ່ພວກເຮົາມີ. ໃນວັດຕະສົງສານທີ່ເກີດແລ້ວເກີດອີກ ເກີດແລ້ວເກີດອີກ ບໍ່ມີທີ່ສິ້ນສຸດນີ້ນະ ເຮົາເພິ່ງບຸນເທົ່ານັ້ນເດ້ ເຮົາຈຶ່ງຈະບໍ່ລຳບາກໃນວັດຕະສົງສານ. ເພິ່ງກຳອັນດີງາມທີ່ພວກເຮົາບຳເພັນໄວ້ນີ້ແຫຼະ. ບຸນມັນມີທັງບຸນທີ່ເປັນຝ່າຍອຸປະທິ ແລະ ບຸນທີ່ເປັນໂລກຸດຕະລະ. ບຸນທີ່ເປັນອຸປະທິໃຫ້ຜົນເປັນອຸປະທິ ກໍຄືໃຫ້ຜົນອັນເປັນສຸກ ທີ່ພວກເຮົາຍັງວຽນວ່າຍຕາຍເກີດໃນວັດຕະສົງສານ ໃຫ້ໄດ້ເກີດມາ ຖ້າເກີດເປັນມະນຸດກໍເກີດມາມີສຸວັນນະຕາ ມີຜິວພັນງາມ ສຸສະລະຕາ ມີສຽງມ່ວນແມ້ງ ສຸສັນຖານັງ ມີຮູບຊົງ ມີສວດຊົງດີ ສັນຖານດີ ສຸຮູປະຕາ ມີຮູບອັນງາມໜ້າເບິ່ງ. ຜູ້ມີຜິວພັນດີ ມີສຽງອັນມ່ວນແມ້ງ ມີຮູບງາມ ມີສວດຊົງສັນຖານດີ. ນີ້ບຸນຝ່າຍອຸປະທິເປັນຜູ້ຕົກແຕ່ງ. ນັ້ນ ມັນປະກອບໃຫ້ສະເໝີກັນເດ້. ອາທິປັດຈັງປະລິວາໂຣ ການໄດ້ຄວາມເປັນໃຫຍ່ກໍດີ ການໄດ້ບໍລິສັດບໍລິວານ ຍາດຕິພີ່ນ້ອງ ອັນສາມັກຄີພວກພ້ອງຫຼາຍກໍດີ ສັບພະເມເຕນະ ລັບພະຕິ ນີ້ແມ່ນເປັນດ້ວຍຜົນບຸນທີ່ພວກເຮົາໄດ້ກະທຳໄວ້. ໂຕນີ້ເປັນຝ່າຍອຸປະທິ. ຕໍ່ໄປບັດນີ້ ປະເທສະລັດຊັງ ອິດສະລິຍັງ ການໄດ້ເປັນໃຫຍ່ປົກຄອງປະເທດ ຈັກກະວັດຕິສຸຂັງ ປິຍັງ ການໄດ້ຄວາມສຸກຂອງພະເຈົ້າຈັກກະພັດ ກໍຄືໄດ້ເປັນພະເຈົ້າຈັກກະພັດ ນັ້ນ ການໄດ້ຄວາມສຸກ ໄດ້ທິບພະຍະສົມບັດກໍດີ ນັ້ນ ສັບພະເມເຕນະ ລັບພະຕິ ອັນນີ້ກໍແມ່ນບຸນ. ຕໍ່ມາ ມານຸສິກາຈະສຳປະຕິ ການໄດ້ມະນຸດສົມບັດ ເທວະໂລເກຈະຍາລະຕິ ການໄດ້ຄວາມເພີດເພີນບັນເທີງໃນສະຫວັນ ໃນເທວະໂລກ ນະ. ການໄດ້ພະນິບພານສົມບັດ ນິບພານະສຳປະຕິ ການໄດ້ພະນິບພານສົມບັດ ສັບພະເມເຕນະ ລັບພະຕິ ອັນນີ້ກໍແມ່ນເປັນດ້ວຍບຸນກຳທີ່ພວກເຮົາໄດ້ກະທຳ. ຕໍ່ໄປ ມິດຕະສຳປະທະມາຄັມມະ ໂຍນິໂສເຈປະຍຸນສະໂຕ ວິດຊາວິມຸດຕິວະສີພາໂວ ການທີ່ພວກເຮົາໄດ້ວິດຊາ ໄດ້ວິມຸດ ໄດ້ຄວາມຫຼຸດພົ້ນທຸກ ໂຕນີ້ກໍລ້ວນຕັ້ງແຕ່ເກີດແຕ່ບຸນ. ອັນບຸນເບື້ອງຕົ້ນຕັ້ງແຕ່ໄດ້ຮູບງາມ ໄດ້ສວດຊົງສັນຖານດີ ໄດ້ສຽງມ່ວນແມ້ງ ໄດ້ຊັບສົມບັດ ໄດ້ເປັນໃຫຍ່ ໄດ້ເປັນພະເຈົ້າຈັກກະພັດ ນັ້ນເປັນບຸນຝ່າຍອຸປະທິ ຄືບຸນທີ່ໃຫ້ຜົນອັນເປັນສຸກ ທີ່ຍັງເກີດວຽນວ່າຍຕາຍເກີດໃນວັດຕະສົງສານ. ທີນີ້ບຸນອັນເປັນໂລກຸດຕະລະ ຄືການໄດ້ວິດຊາ ການໄດ້ວິມຸດ ການໄດ້ວິມຸດຕິຍານະທັດສະນະ ການໄດ້ຍານທັງຫຼາຍ ປະຕິສຳພິທາວິໂມກຂາຈະຍາຈະສາວະກະປາລະມີ ໄດ້ປະຕິສຳພິທາກໍດີ ໄດ້ຄວາມເປັນພະອະລະຫັນກໍດີ ໄດ້ຄວາມເປັນພະປັດເຈກະໂພກໍດີ ຈົນເຖິງທີ່ສຸດການບັນລຸເຖິງພຸດທະພູມ ຄືໄດ້ຕັດສະຮູ້ພະສຳມາສຳພຸດທະເຈົ້າ ກະລ້ວນຕັ້ງແຕ່ແມ່ນບຸນນີ້. ແຕ່ໂຕນີ້ເປັນບຸນຝ່າຍໂລກຸດຕະລະ. ພວກເຮົາປະຕິບັດທຳຢູ່ນີ້ ທານພວກເຮົາກໍໄດ້ໃຫ້. ຖ້າພວກເຮົາໃຫ້ທານແລ້ວ ເຮົາຍັງໄດ້ວຽນວ່າຍຕາຍເກີດຢູ່ໃນວັດຕະສົງສານ ເກີດຂຶ້ນມາດີ ມີໂພຄະຊັບສົມບັດ ເຮັດໃຫ້ມັ່ງຄັ່ງຮັ່ງມີດ້ວຍຜົນບຸນຂອງຕົນເອງ ນັ້ນຍັງເປັນອຸປະທິ. ແຕ່ວ່າເມື່ອເຮົາໃຫ້ທານໄປແລ້ວ ກະທຳຈິດນ້ອມໃຈໄປວ່າ ທານນີ້ຈົ່ງເປັນບໍລິຂານຂອງຈິດ ຄືເປັນເຄື່ອງຊ່ວຍສົ່ງເສີມໃຫ້ຈິດຫຼຸດພົ້ນຈາກກິເລດຕັນຫາ. ນັ້ນກໍເປັນທານໂລກຸດຕະລະໄປແລ້ວເດ້ ນັ້ນເປັນບຸນໂລກຸດຕະລະໄປແລ້ວເດ້ ນັ້ນ. ເພາະສະນັ້ນຈຶ່ງໃຫ້ບຳເພັນບຸນ ບຳເພັນກຸສົນ ປະພຶດທຳດ້ວຍຄວາມບໍ່ປະໝາດ. ການຕັ້ງຢູ່ໃນຄວາມບໍ່ປະໝາດນີ້ ພະສຳມາສຳພຸດທະເຈົ້າພະອົງບອກວ່າ ຈະໄດ້ຜົນ ໄດ້ອັດຖະ ໄດ້ຜົນ ອັນເປັນປະໂຫຍດເກື້ອກູນທັງສອງຝ່າຍ ກໍຄືທັງຊີວິດນີ້ ແລະ ຊີວິດເບື້ອງໜ້າ ຈົນເຖິງທີ່ສຸດ ກໍຄືໄດ້ຜົນປະໂຫຍດອັນສູງສຸດຢ່າງຍິ່ງ ໄດ້ແກ່ພະນິບພານ. ຈຶ່ງຕັ້ງໃຈປະພຶດປະຕິບັດທຳ ບຳເພັນກຳອັນດີອັນງາມ, ຫຼີກເວັ້ນກຳອັນບໍ່ດີບໍ່ງາມ. ພວກເຮົາບໍ່ສາມາດທີ່ຈະຫຼີກໜີກຳທີ່ເຮົາກະທຳໄວ້ແລ້ວ, ເໝືອນກັນກັບຄວາມຕາຍ, ພວກເຮົາກໍບໍ່ສາມາດຫຼີກໜີໄດ້. ກຳທີ່ກະທຳໄວ້ແລ້ວ, ທັງກຳດີກຳຊົ່ວໃຫ້ຜົນຢ່າງແນ່ນອນ, ເໝືອນດັ່ງເລື່ອງຂອງທ່ານເສດຖີທີ່ບໍ່ມີລູກ. ນັ້ນເພິ່ນກະທຳທັງກຳດຳທັງກຳຂາວ, ກໍເລີຍໄດ້ຜົນທັງດຳ ໄດ້ຜົນທັງຂາວ. ນັ້ນ ເມື່ອໃດຢູ່ເໜືອກຳດຳກຳຂາວ, ເມື່ອນັ້ນເຖິງພະນິບພານເລີຍ. ນັ້ນເດີ. ເອົາ ມື້ນີ້ຈຶ່ງຂໍອະນຸໂມທະນາສາທຸການໃນປຸນຍະກິລິຍາ ກຸສະລະກິລິຍາ ກຳມະສົມບັດທີ່ພວກເຮົາທັງຫຼາຍໄດ້ຮ່ວມກັນບຳເພັນ ໄດ້ຕັ້ງໃຈປະພຶດປະຕິບັດທຳ ອົບຮົມຕົນ ອົບຮົມຈິດໃຈ ຂັດເກົາຂູດເກົາກິເລດຕັນຫາທັງຫຼາຍ. ຂໍໃຫ້ບຸນກຸສົນ ຂໍໃຫ້ກຳອັນດີອັນງາມທີ່ພວກເຮົາປະພຶດ ທີ່ເອີ້ນວ່າທຳນີ້ ຈົ່ງນຳອອກຈາກທຸກໃນວັດຕະສົງສານ ເຖິງທີ່ສຸດຄືມັກຜົນພະນິບພານ ໂດຍທົ່ວກັນທຸກອົງທຸກທ່ານເທີ້ນ. ສາທຸ.